ອ້າວ ແມ່ນຫຍັງອີກນັ້ນນະ? ຮະ? ຄືວ່າຈູງກັນ ກັບອັນນັ້ນເລືອດ ໄປປ້ອນກັນ. ໝູກເລືອດ ໝູກເລືອດເດ້. ໂດຍ ແລ້ວກະຄວາມດັນລົງ. ຄວາມດັນລົງ ຫຼືຄວາມດັນຂຶ້ນ? ອັນນັ້ນເບິ່ງສີຜິວມັນດຳເບິດ ແຮງອັນນັ້ນສີປາກ. ອັນນີ້ ອັນນັ້ນແນວແພດວາງຢາ ແລະ ສັກຢາ. ໄຄແນ່ບໍ່? ບໍ່ໄຄແນ່ກໍອາດຊິພາໄປໝໍ. ບໍ່ມີເງິນໄປບໍ່? ຢືມເງິນປ້າ ຫຼືເພິ່ນໃຫ້? ເພິ່ນໃຫ້. ບໍ່ມີເງິນຈັກກີບເລີຍຢູ່ເຮືອນ? ບໍ່. ພີ່ນ້ອງເອີຍ ເປີດພາບມາບາດນີ້ ຄ່ຳມືດແລ້ວ ຄ່ອຍຄ່ຳຍາມແລງບາດນີ້ ຊິກັບບ້ານກັບເມືອງ ກໍເລີຍວ່າຄິດຂຶ້ນມາ ມາຢ້ຽມຢາມນ້ອງສາວຫຼານສາວກ່ອນ ພີ່ນ້ອງເອີຍເນາະ ນ້ອງເດີມນີ້ເນາະ. ກໍເຫັນເຂົາໄປແຕ່ພຸ້ນແຫຼະ ແຕ່ບ່າວນົງເຂົາກັບບ່າວຕູນໄປເນາະ ເຂົ້າມາຢ້ຽມຢາມນ້ອງເພິ່ນ. ມື້ນີ້ເລີຍເຂົ້າມາອີກກັບນ້ອງເມກເນາະ. ເອົາ ໂອ້ ຈົນແດງ. ສະບາຍດີເດີ ສະບາຍດີເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຫຼັງຈາກມາແຕ່ບ້ານນ້ອງຈັນທະນາເນາະ ເພາະວ່າໄປເລາະເຂດໃໝ່ກໍບໍ່ເຫັນໃຜເນາະ ເພິ່ນບໍ່ໄດ້ຢູ່ ເພິ່ນໄປເຮັດວຽກເຮັດງານ ຊ່ວງນີ້ຊ່ວງວຽກຊ່ວງງານຫັ້ນນະ ເພິ່ນກໍບໍ່ໄດ້ຢູ່ໄດ້ພັກໄດ້ເຊົາໃຜເນາະ. ບໍ່ແມ່ນເພິ່ນທຸກບໍ່ເຮັດ ບໍ່ແມ່ນເດ້ໃຜເນາະ. ທຸກຕົວນີ້ເຮັດ ແຕ່ວ່າມັນບໍ່ມີເດ້ ເພິ່ນກະເຮັດຄູ່ມື້. ຖ້າວ່າບໍ່ນັດເພິ່ນນີ້ ເພິ່ນກະຊິບໍ່ໄດ້ຢູ່ເນາະ ເພິ່ນຕ້ອງຫາເງິນ ຫາເຮັດວຽກເຮັດງານ ຊື້ເຂົ້າຊື້ນ້ຳເນາະ. ແຮງຊ່ວງນີ້ມັນຊິເລີ່ມບໍ່ມີເຂົ້າກິນແລ້ວ ເດືອນໃດ ເດືອນ 7 ເນາະ ເດືອນ 6 ນີ້ເນາະ 6 ບໍ່? 6 ເດືອນ 7 7 ເນາະ 7 8 9 ນີ້ບໍ່ມີເດ້ພີ່ນ້ອງ ບ້ານນີ້ບໍ່ມີເຂົ້າກິນແລ້ວ 8 9 10 ເລີ່ມໝົດໆໆໄປແລ້ວ ຈົນພຸ້ນບານປາຍໄປແລ້ວ 11 12 ຈັ່ງມີເຂົ້າກິນອີກ. ບັດນີ້ໄດ້ເຮັດໄດ້ຫາອີກ ບັດຍາມນັ້ນໄດ້ເກັບກາຟົງກາເຟເນາະ ຮັບຈ້າງຮັບບາຍຄືແດ່. ບັດນີ້ຊ່ວງນີ້ບໍ່ມີແລ້ວ ບໍ່ມີຄົນຈ້າງຫັ້ນນະ. ໄປພີ່ນ້ອງ ເຂົ້າໄປຫານ້ອງເພິ່ນກ່ອນ ຈະເປັນຈັ່ງໃດ. ໄປພີ່ນ້ອງເອີຍ ເປີດເພງວອນໆທາງນັ້ນ. ໂອ້ ໂຕນີ້ແຮງພັງໝົດເນາະ ເຮືອນລະ. ເຮັດໃໝ່ບໍ່ນີ້? ຊື້ໄມ້ຊື້ຕອກ ຊິບໍ່ປຽກໝົດບໍ່ເຮືອນລະເນາະ? ຄອຍນ້ອຍເດ້ນີ້ພີ່ນ້ອງ ປຽກສະໝົດບໍ່ຈັກ. ສະບາຍດີ. ສະບາຍດີ. ບໍ່ສະບາຍດີ ເຈັບໄຂ້ແລ້ວ. ເປັນຫຍັງ? ເປັນປາດົງ. ເປັນປາດົງ? ວ່າເປັນແຕ່ປາດົງ. ບໍ່ມີເງິນຊື້ຢາຢູ່ແຫຼະ. ເປັນຫຍັງນີ້ເນາະ ມັນບໍ່ພະບໍ່? ຕົວໃດ? ໂອ້ຍ ບໍ່ວ່າດອກ ຈົນໝຸ່ນ. ຄອຍນ້ອຍເດ້ພີ່ນ້ອງເນາະ ເຮືອນພໍ່ເພິ່ນ ຄືຍ້ອນເຮືອນລູກ ກຳລັງເລື່ອຍບໍ່ນີ້? ໄມ້ເພິ່ນບໍ່? ແມ່ນ. ໂອ້ ເຫຼືອເລັກເຫຼືອນ້ອຍເນາະ ລາວກໍໂຮມອ້ອມລ້ອມລິດ ຊ້ຳຊິໄດ້ພີ່ນ້ອງເອີຍ ບໍ່ແມ່ນງ່າຍເດ້ນີ້. ໂອ້ ນ້ອງເດີມຢູ່ບໍ່? ຢູ່ຢູ່ບໍ່? ອ້າວ ແມ່ນຫຍັງອີກນັ້ນນະ? ຮະ? ຄືວ່າຈູງກັນ ຮະ? ຄືວ່າຈູງເປັນໄດບໍ່? ເປັນຫຍັງ? ໂອ້ຍ ມາວ່າ ຄືວ່າຊິມາເຫັນຍິ້ມແຍ້ມແຈ່ມໃສ ມາບັດນີ້ນັ່ງຊົງນ້ຳບັດນີ້ ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ ໂດຍ ສະບາຍດີເດີ ອ້າຍເມກ ສະບາຍດີເດີ ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ມາຄັກແທ້ ເສື້ອງາມເລີຍ. ໂອ້ ຄົນກໍງາມ ເສື້ອກໍງາມບາດນີ້ ເຂົ້າກັນເລີຍ. ງາມ ເສື້ອງາມ. ຈັກມື້ແລ້ວໄຂ້? ໄດ້ມື້ວານ. ໃຈຫຼາຍໆ ໂດຍ ເດີລະບ່າວ. ຊື້ນົມ ກໍວ່າຊິມາໃຫ້ຫຼານ ຈະໄດ້ນີ້ໃຫ້ເອື້ອຍລະບາດ ບຳລຸງ. ໄປໃສຫຼານເຫັນ? ອ້າວ ເມືອບັດຊອງບໍ່? ເພາະວ່າເຮົາເສຍຫຍ້າກາເຟ ເລີຍໃຫ້ອັນນັ້ນ ພວກປ້າເບິ່ງ. ພວກປ້າເບິ່ງ. ໂດຍ. ປ່ຽນກັນເບິ່ງ. ໂດຍ ຄັນເຮົາເສຍຫຍ້າແລ້ວ ປ້າມາສົ່ງ. ແມ່ນຫຍັງ? ເປັນສັງ? ມົດ. ມົດ. ເກີດວ່າໃຫ້ປ້ອນໃຫ້ເອື້ອຍອີກ. ໂດຍ. ດີແລ້ວເວີຍ. ໂອ້ ປ້ອນໃຫ້ເອື້ອຍກິນ ເພື່ອອັນນັ້ນມີແຂງແຮງ. ໄປເສຍຫຍ້າເມື່ອຍບໍ່ຈັກ? ເສຍຫຍ້າສວນ. ບໍ່. ຫື? ເສຍຫຍ້າສວນເມື່ອຍບໍ່? ສົ່ງແຕ່ມື້ໃດ? ແຕ່ນັ້ນ ມື້ນີ້. ແຕ່ມື້ນີ້? ໂດຍ ຕອນທ່ຽງປະມານ 12 ໂມງ. ໄປກວດບໍ່? ໂດຍ. ເປັນຈັ່ງໃດເພິ່ນວ່າ? ເຈັບທ້ອງກັບອັນນັ້ນ ຕັນຊ່ອງ. ຕັ້ງຊົງ? ໂດຍ. ເພາະນັ້ນມັນປວດ ມັນປັນ ບັດເຮົາຖ່າຍອອກເປັນເລືອດ ກັບແບບຄ້າຍໆ ຂໍໂທດ ອັນນັ້ນຄືນ້ຳມູກ ກັບອັນນັ້ນເລືອດ ໄປປົນກັນ. ມູກເລືອດ. ມູກເລືອດເດ້. ໂດຍ. ແລ້ວກະຄວາມດັນລົງ. ຄວາມດັນລົງ ຫຼືຄວາມດັນຂຶ້ນ? ບໍ່ຮູ້ເອີຍ. ຄວາມດັນຫຼຸດ. ຫຼຸດ. ຄວາມດັນຫຼຸດ ຫຼືອັນນັ້ນລົງ. ໄປກວດຢູ່ໃສ? ກະເປີ. ຄລີນິກບໍ່? ໂດຍ. ໝົດເທົ່າໃດເສຍ? 200,000 ປາຍ. ເອີຍ ພີ່ນ້ອງ ປ້າໄປສົ່ງ ເງິນປ້າ ເງິນປ້າອີກ. ປ້າໃສ ຢູ່ພຸ້ນບໍ່? ໂດຍ ປ້າເພັດມະນີຢູ່ທົ່ງຫວາຍ. ເພິ່ນຍັງບໍ່ຖິ້ມບໍ່ປະເພິ່ນເນາະ. ໂດຍ. ເບິ່ງແຍງອີ່ຫຼີລາວກໍເຊື່ອຢູ່ ພີ່ນ້ອງເນາະ. ຄິດວ່າຊິມາເຫັນແລ້ວຍິ້ມແຍ້ມແຈ່ມໃສ ບໍ່ແມ່ນເລືອດຄ້າງບໍ່? ຫື ມັນລົງຢູ່ບໍ່? ພິກ ອົງຢາ. ເສຍຫຍ້າບໍ່? ໂດຍ ເສຍຫຍ້າອັນນັ້ນ. ແລ້ວ ແລ້ວ? ຍັງ. ຍັງທັນແລ້ວຊ້ຳ. ໂດຍ. ນ້ອຍໆ ສ່ຳນີ້ ປະມານສູງຫຍ້າ ຫຍ້າຫັ້ນ. ໂດຍ. ແຕ່ວ່າເຮົາເສຍເລີຍ ເພາະວ່າດຽວນີ້ຝົນຕົກມື້ຈັກໜ້ອຍ ຫຍ້າມັນສູງໄວ. ແວະມາຫາເພິ່ນເນາະ ດົນໆ ເທື່ອໜຶ່ງຫັ້ນແຫຼະ ມາຈອບມາເບິ່ງ ຢ້ານຍັງມີແຕ່ຜູ້ຍິງຢູ່ເຮືອນ ນີ້ແຫຼະ ບັດນີ້ເຈັບເລີຍເນາະ ຍາກເດ້ ບາດເຈັບແລ້ວກໍໃຜຊິເບິ່ງຊິແຍງມັນເນາະ ນ້ອງເດີມບັດນີ້ ໄປເບິ່ງ ໄປ ເອົ້າ ບໍ່ມີຜົວເດ້ ນີ້ກໍບໍ່ມີຜົວເດ້ ບໍ່ມີຜູ້ຊາຍ ເບິ່ງແຍງກັນ ໂພດເດ້ເນາະ ອາພາບຫຍັງກໍໂພດ ຜູ້ຊາຍກໍຜູ້ດຽວເນາະ ນ້ອງເດັ່ນໄປທຳງານຢູ່ໄທ ໄປຫາເງິນ ຢາກໄດ້ໂປມ ໄປແຕ່ນີ້ໄປຢາກໄດ້ໂປມແລ້ວເດ້ເນາະ ໄປຢູ່ຕະຫຼາດຢູ່ວຽງ ເມື່ອຍບໍ່? ເມື່ອຍ ເອົາ ຄືບໍ່ໃຫ້ເພິ່ນນອນ ນອນພັກ ຕື່ນແຕ່ນອນ ບໍ່? ແບບຖ່າຍເລີຍບໍ່? ຖ່າຍເລີຍ ພັກຕອນນີ້ອັນແບບເຂົາສັກຢາ ເຂົາສົມນ້ຳ ລົງທ້ອງນຳ ຖ່າຍເປັນເລືອດນະ ພີ່ນ້ອງເນາະ ເປັນມູກ ຈອນນັ້ນເບິ່ງສີຜິວມັນດຳເບິດ ແຮງອັນນັ້ນສີປາກ ອັນນີ້ ອັນນັ້ນແນວແພດວາງຢາ ແລະ ສັກຢາ ສົ່ງນ້ຳ ໃຫ້ແດ່ເບິ່ງສີຜິວ ອັນນັ້ນບໍ່ຄ່ອຍດຳ ຕອນເຊົ້າຈົນດຳ ແບບຄ້າຍໆ ຄືຄວັນອັນນັ້ນ ໄຄແນ່ບໍ່? ບໍ່ໄຄແນ່ກໍອາດຊິພາໄປໝໍ. ບໍ່ໄປໂຮງໝໍເດ້ເວີຍເນາະ ໄປກວດດີໆເດ້ ອັນຕະລາຍເດ້ ຜູ້ທີ່ສອງຄົນນອນ ກໍບໍ່ໄຄແນ່ກໍບອກເດີ. ໃຫ້ນ້ອງເດີມແຫຼະແຊັດຫາແມ່ນບໍ່? ໂດຍ. ດຽວນີ້ບໍ່ສູ້ແຊັດ ເພິ່ນກະແຊັດຫາອ້າຍ ກໍພາໄປດອກພີ່ນ້ອງເນາະ. ບໍ່ແມ່ນລົບກວນຫຍັງດອກ ຂ້ອຍກໍລົງມາທາງນີ້ນະ ພາໄປ. ນ້າບ່າວມາຫາກໍດີໃຈແຮງ. ມາຊື້ເຫຼັກມາຊ່ອຍ ດີໃຈຫຼາຍ. ໄດ້ຊື້ຫຍັງນີ້ເນາະ ເພື່ອຢ້ານເພິ່ນກິນເຂົ້າແລ້ວເຂົ້າຕາເວັນ ໄດ້ຊື້ເຫຼັກມາຊ່ອຍໃຫ້ຫຼານນຳແດ່ ວ່າຫຼານຍັງຢູ່. ບໍ່ມີເງິນໄປບໍ່? ຢືມເງິນປ້າ ຫຼືເພິ່ນໃຫ້? ເພິ່ນໃຫ້. ບໍ່ມີເງິນຈັກກີບເລີຍຢູ່ເຮືອນ? ບໍ່ ຊື້ ຢືມ ເພິ່ນບໍ່ໃຫ້ຢືມ ເພິ່ນໃຫ້. ຕອນເພິ່ນເມືອເພິ່ນກໍປະອີກ 200,000 ເພິ່ນວ່ານັ້ນ ຢ້ານເອື້ອຍເຈັບອີກ ເພິ່ນບອກ. ຄັນອັນນັ້ນເຈັບອີກ ພາໄປໂຮງໝໍ. ບໍ່ມີຈັກດິເລີຍຢູ່ເຮືອນ? ບໍ່. ເອີຍ ພີ່ນ້ອງເນາະ ນ້ອງເດັ່ນກໍໄປບໍ່ທັນເຖິງເດືອນຕິ? ໂດຍ ເພາະວ່າເງິນເບິດລະ ຕອນນັ້ນນ້ອງເດັ່ນໄປ ແບບມີ 100,000 ກໍໃຫ້ຄ່າເພິ່ນ ໄປເດີນທາງ. ໂດຍ ຊື້ແນວກິນແນວຢາກ. ເປັນໜີ້ອີກເລີຍພີ່ນ້ອງເນາະ ໜີ້ເພິ່ນກະເທົ່າໃດ 20 ບໍ່? ໂດຍ 27 27 ລ້ານ 28 ລ້ານເນາະ. ມັນຖືເງິນກໍເປັນເງິນບາດກໍ 3-4 ໝື່ນເດ້ເນາະ 4 ໝື່ນເດ້ເນາະ 20 ປາຍລ້ານ. 6 4 24 ພຸ້ນ ໂອ້ 4 ໝື່ນປາຍ 5 ໝື່ນ 4 ໝື່ນແກ່ໆ. ອັນເງິນເອື້ອຍຮັບຈ້າງກໍຊື້ເຂົ້າ ຊື້ອັນນັ້ນປຸຍເບິດ ຊື້ເຂົ້າຊື້ປຸຍໝົດແລ້ວ. ໂດຍ ເສຍຄ່ານ້ຳ ຄ່າໄຟ ຄ່ານ້ຳຄ່າໄຟ. ໂດຍ. ຄ່າໄຟກໍຕິດໜີ້ອີກ ຄ່າໄຟ ຕິດໜີ້ 2,000. ໂດຍ. ໂອ້ຍ ຄ່າໄຟ 33 ບັດເງິນນັ້ນມີແຕ່ 30 ພັນ ເງິນ 30 ພັນ. ໂດຍ. ໃຫ້ 30 ຍັງ 3 ພັນ ໜຶ່ງສອງ ສາມ ໜຶ່ງສອງ 3 ພັນ. ເຮົາວ່າຄັນມາເກັບເດືອນນີ້ເຮົາຈະໃຫ້ ລວມເລີຍ. ໂດຍ ລວມກັບໂຕເຮົາຕິດໜີ້ 3 ພັນ. ໄປຮັບຈ້າງຮັບບາຍກໍຍັງຍາກແດ່ເດ້ ເທື່ອນີ້ ຈັກຊິຫາແຖວໃດ. ໄປຫາແຖວປາກຊ່ອງບໍ່ອຶດວຽກ ແຕ່ວ່າມັນກໍບໍ່ມີພີ່ນ້ອງທາງນັ້ນ ແມ່ນບໍ່? ໂດຍ ຢູ່ນີ້ມີແຕ່ນັ້ນ ຄັນຮອດຍາມເຂົາດຳນາມີເຂົາຈ້າງ. ມີ. ໂດຍ ຄັນຍາມແນວນີ້ບໍ່ມີ ບໍ່ມີໃຜຈ້າງ ບໍ່ມີເລີຍເນາະ. ໂດຍ. ຕ້ອງໄດ້ໄປຫາເງິນກັບພຸ້ນ ໄປຢູ່ນອກຢູ່ໄກພຸ້ນເນາະ. ຄືນ້ອງນັ້ນແຫຼະ ຄັນໄປນີ້ກໍມີແຕ່ນ້ອງແດກຢູ່ຜູ້ດຽວແມ່ນບໍ່? ໂດຍ. ເພິ່ນກໍຢູ່ຄົນດຽວ ແລ້ວກໍບໍ່ມີໃຜໄປແມ່ນບໍ່? ໂດຍ. ໃຜຊິເບິ່ງອີກແມ່ນບໍ່ ຄັນຈະໄປ? ຖ້າໜີໄປກໍບໍ່ມີໃຜອີກນີ້ ຊິເບິ່ງສອງຄົນນະເພເນາະ. ຢູ່ມັນຍາກແດ່ແຫຼະ. ອີ່ຕົນ ອ້າຍກໍບໍ່ມີຫຍັງຫັ້ນແຫຼະ ຖ້າແລ້ວມີຫຍັງກໍແຊັດເດີ. ໂດຍ. ເຈັບກາງຄ່ຳກາງຄືນ ຫ້ວຍ ບໍ່ມີໃຜໄດ້ໄປສົ່ງ ແມ່ນບໍ່? ກໍເອີ້ນນີ້ແຫຼະ ເອື້ອຍແດ່ ເຫັນບໍ່ ຂ້າງ ໆ. ໂດຍ. ຫາເພິ່ນຫັ້ນແຫຼະໄປ ຫາເງິນຫາຄຳນີ້ແຫຼະ ຍາກແດ່ເດເນາະ. ເທື່ອນີ້ຍາມເກັບກາເຟນີ້ບໍ່ຍາກດອກ. ໂດຍ ຄັນຍາມເກັບກາເຟ ເກັບກາເຟຊ່ອຍອ້າຍ ຍິນບໍ່? ໂດຍ. ແຕ່ບໍ່ຫຼາຍໆເດ້ ກາເຟອ້າຍບໍ່ຫຼາຍເດ້ ຍິນບໍ່? ໂດຍ. ໄດ້ຢູ່ດອກມື້ລະ 10 ພັນ. ອ້າວ ເຂົາຈ້າງໂລໜຶ່ງເທົ່າໃດ 4 ພັນບໍ່ 3 ພັນບໍ່? 3 ພັນ ກໍຊິໄດ້ຢູ່ດອກ 3 ແສນ 2 ແສນ ມື້ໜຶ່ງນະ. ແລ້ວແຕ່ ແຕ່ວ່າມັກບໍ່ດົກ ບໍ່ຄືກາເຟນ້ອງເມກ ກັນບອກກັບນ້ອງເມກ ຈ້າງເຂົາດຽວເນາະ ນ້ອງເມກຈ້າງໄປເກັບ ຈ້າງຢູ່ຫຍັງ. ດົກດອກ ຢູ່ເຮືອນລະ ສ່ຳຊິເກັບຢູ່ຫັ້ນກໍໄດ້ຫຼາຍເຕີບເນາະ ຂີ່ລົດອ້າຍແລ້ວໄປ ໄປເກັບ ແລ້ວກໍມາເນາະ ມາສົ່ງ. ໂດຍ. ແນວນີ້ແຫຼະພີ່ນ້ອງເນາະ. ຄືບ່າວຕຽງເພິ່ນເຮັດສວນກາເຟ ກໍບໍ່ແມ່ນວ່ານັ້ນໃດ ເພິ່ນວາງແຜນກໍຄືຢາກນີ້ແຫຼະ ຢາກຊ່ອຍເຫຼືອຕະຫຼອດຫັ້ນນະ. ບັດນີ້ນີ້ ບັດເຮົາຊ່ອຍແລ້ວ ໄດ້ເຮືອນໄດ້ຊານ ແຕ່ວ່າມັນກໍບໍ່ມີອະນາຄົດຫັ້ນນະ ມັນບໍ່ມີທີ່ມາຫາເງິນຫາຄຳ ເພາະວ່າເຮົາຊິຊ່ອຍໃຫ້ນ້ອງເຮັດທຸລະກິດຫຍັງກໍບໍ່ໄດ້ ມັນຢູ່ໃນນີ້ແມ່ນບໍ່? ໂດຍ ແຕ່ນ້ອງກໍມີຄວາມຮູ້ ຊ່ອຍວ່າເຮັດຊື້ນັ້ນຊື້ນີ້ ກໍເຮືອນນ້ອງບໍ່ມີກໍຄືເກົ່າ. ນີ້ມັນມີເຮືອນ ແລ້ວກໍມີຫ້ອງນ້ຳ ມີເຮືອນໄຟ ແລ້ວກໍມີນ້ຳຢູ່ນ້ຳກິນ ແລ້ວໄຟເຂົ້າກໍດີແລ້ວ ບັດນີ້ສົມບູນ. ແຕ່ວ່າຫຼັກໆ ຫາເຂົ້າກິນບັດນີ້. ໂດຍ. ຫາກໍຕາມລຳພັງນ້ອງນີ້ກໍຍາກໆແດ່ເນາະ ມີແຕ່ຜູ້ຍິງແມ່ນບໍ່? ໂດຍ. ບັດນີ້ກໍເອີ້ນວ່າຢ່າຮ້າງກັບຜົວ ແລ້ວກໍມາຢູ່ນຳນ້ອງ ອັນນີ້ຄືກັນແຫຼະ ເຈົ້າບໍ່? ຄັນໄປເອົາຜົວ ໂດຍ ເອົາຜົວແລ້ວ ຄັນຜົວໄລ່ເມືອກໍຈຳເປັນແຫຼະເຈົ້າ ແມ່ນບໍ່? ໂດຍ. ເພາະເຮົານີ້ບໍ່ມີຫຍັງເດ້ເນາະ ຄືບ່າວນົງແຫຼະ ໄປຢູ່ນຳເມຍນີ້ ຖ້າວ່າປະຢ່າຮ້າງກັນກັບເມຍ ກໍບ່າວນົງນີ້ບໍ່ມີຫຍັງເດ້ ບໍ່ມີສິດຫຍັງ ມີແຕ່ຍ່າງເມືອແຕ່ໂຕ ເຂົ້າໃຈບໍ່? ຄືອ້າຍກໍເມືອແຕ່ໂຕ ເພາະວ່ານົງກໍບໍ່ໄດ້ແຕ່ງໄດ້ແປງເມຍເດ້ເນາະ ບໍ່ໄດ້ແຕ່ງ ເຈົ້າບໍ່? ໂດຍ. ອ້າຍກໍບໍ່ມີເງິນຫັ້ນນະ ໄປສູ່ເຂົາ ເຈົ້າບໍ່? ໂດຍ. ບໍ່ໄດ້ແຕ່ງໄດ້ແປງ ຖ້າວ່າເຮົາບໍ່ເຮັດຫຍັງບໍ່ຖືກຕ້ອງເພິ່ນ ເພິ່ນຊິໄລ່ເມືອກໍໄດ້ ເຈົ້າບໍ່? ໂດຍ. ຄືນ້ອງຫັ້ນແຫຼະ ສົມມຸດໝູ່ແຕ່ງເມືອ ໝູ່ແຕ່ງເດ້ ເຈົ້າບໍ່? ໂດຍ. ໝູ່ຢາກເມືອ ໝູ່ກໍໄລ່ເມືອເຮົາໄດ້ເດ້ ຖ້າເຮົາຜິດເດ້ ຖ້າເຮົາຜິດໄດ໋ ໂດຍ ກໍລະນີເຮົາຜິດ ຖ້າເຮົາບໍ່ຜິດຫຍັງກໍບໍ່ມີໃຜດອກຊິໄລ່ເນາະ ເພາະເຮົາໄປຢູ່ນຳເຂົາຫັ້ນນະ ກໍຄືໃນນີ້ແຫຼະ ມັນນີ້ແຫຼະເຮືອນຫຼັກຈ້ະ ຄືນ້ອງແດກໍຕ້ອງໄດ້ຢູ່ນີ້ເນາະ ມາຢູ່ນີ້ບາດນີ້ ເຮັດເພື່ອໃຜກໍເພື່ອເຈົ້າແຫຼະບາດນີ້ ມາຢູ່ນີ້ ຢູ່ນຳກັນ ນີ້ຄືໄປເອົາຜົວກໍໄປເອົາຜົວໃກ້ກໍບໍ່ໄດ້ເດ້ເນາະ. ໂດຍ. ແຕ່ບໍ່ຮູ້ໄດ໋ເນາະ ອະນາຄົດ ບາງທີໄປຢູ່ໃກ້ກໍຈັກໃຜຊິເບິ່ງຫັ້ນນະ ຖ້າສົມມຸດຢູ່ໃກ້ກໍສ່ຳໄປຢູ່ຄົນດຽວແຫຼະເຈົ້າ ແມ່ນບໍ່? ໂດຍ. ຫົວ ຈັ່ງວ່າຫົວດຽວກະທຽມລີບແຫຼະເຈົ້າ ຄົນດຽວແຫຼະຢູ່. ນີ້ກໍຢູ່ຄົນດຽວ ຢູ່ກັບລູກແມ່ນບໍ່? ໂດຍ. ນ້ອງເດີມກໍຢູ່ນຳຜົວ ສົມມຸດໄປ ແຕ່ຕອນນີ້ຍັງບໍ່ທັນມີເນາະ ຍັງຄຸຍຢູ່. ໂດຍ. ຊິໄປຢູ່ພຸ້ນບໍ່? ບໍ່ຮູ້ຄືກັນ. ບໍ່ຮູ້ອະນາຄົດເນາະ. ໂດຍ. ກໍໄປຢູ່ພຸ້ນກໍບໍ່ເປັນຫຍັງດອກ ເປັນຫຍັງເນາະ ເພາະວ່າມັນແລ້ວແຕ່ດວງເຮົາແຫຼະ ຖ້າວ່ານິ່ງແໜ້ນເຮົາແທ້ເນາະ ນິ່ງແໜ້ນແຕ່ຟ້າແຕ່ແໜ້ນ ເພິ່ນວ່າ ມັນກໍຕ້ອງເປັນຄົນດີນັ້ນແຫຼະ ເພິ່ນວ່າ ຖ້າເຮົາຢູ່ໄດ້ເຮົາກໍຢູ່ ຢູ່ຕ່າງປະເທດພຸ້ນແຫຼະເນາະ ໄປຢູ່ຝັ່ງໄທໄກເຕີບແລ້ວ ແຕ່ນ້ອງແດກໄປຢູ່ນີ້ເນາະ ຢູ່ທົ່ງຫວາຍເນາະ ກໍຍັງໄກເຕີບຢູ່ເດ້ ແຕ່ກໍຍັງທ່ຽວໄປທ່ຽວມາໄດ້ຢູ່. ໂດຍ. ບັດນີ້ສົມມຸດຈະໄປຢູ່ ຄິດຮອດບໍ່? ສົມມຸດໄປເລີຍ ເຮັດຈັ່ງໃດ? ເຮັດຈັ່ງໃດບັດນີ້? ບໍ່ຢາກໃຫ້ໄປກໍບໍ່ໄດ້ເນາະ. ໝູ່ມັກຮັກກັນແມ່ນບໍ່? ແຕ່ເຈົ້າຍັງປະຕະກີ້ເນາະ ປະນ້ອງຢູ່ເດ້ ນີ້ນ້ອງກໍຈັກຊິວ່າແຫຼະ ກໍແລ້ວແຕ່ອະນາຄົດ ອະນາຄົດໄປເນາະ ຕອນນັ້ນ ແຕ່ວ່າເຮົາບໍ່ຮູ້ດອກ ຖ້າມັນຮອດມື້ນັ້ນກໍເຫັນນ້ອງເພິ່ນມີຄວາມສຸກ ທາງທີມງານກໍດີໃຈນະ ໄປ ແຕ່ວ່າເຮົາກໍຝາກເງິນ ຫາເງິນຫາຄຳກໍຝາກໃຫ້ເອື້ອຍ ຖ້າເອື້ອຍຍັງບໍ່ທັນມີຄອບຄົວ ຖ້າເຮົາມີຫັ້ນນະ ສົມມຸດ ເຈົ້າບໍ່? ໂດຍ. ເພິ່ນຊິລ້ຽງລູກຜູ້ດຽວນັ້ນ ແຕ່ນ້ອງເດັ່ນກໍນັ້ນກໍໄດ້ຢູ່ເງິນ ໄດ້ຄືເກົ່າແຫຼະ ໃຊ້ໜີ້ເຂົາ ຕິດໜີ້ ໜີ້ນະໄດ້ເປັນເດືອນບໍ່ອ້າຍ ຫຼືເປັນປີ? ເອື້ອຍກັບນ້ອງເດັ່ນໄດ້ຢືມ. ເອື້ອຍກັບນ້ອງເດັ່ນບໍ່? ໂດຍ. ໄປຢືມບໍ່? ຫາຕິດໜີ້ ອັນເປັນເດືອນ ເປັນເດືອນ. ເປັນປີເປັນເດືອນຢືມ. ຕອນໃດເຮົາໄດ້ ຕອນນັ້ນເຮົາ. ໂອ້ ເພິ່ນບໍ່ໄດ້ຫຍັງບໍ່? ນຳພີ່ນ້ອງບໍ່? ຢືມເງິນຫຼາຍເປີເຊັນ. ເປີເຊັນນີ້ຫຼາຍ. 1 ປີ 400,000. ລ້ານໜຶ່ງບໍ່? ລ້ານໜຶ່ງ. 400,000. ລ້ານໜຶ່ງ 400,000 ສົມມຸດ 10 ປີກໍສົມມຸດ 20 ລ້ານບໍ່? 27 ຫຼືບໍ່? ຈະຢືມ 27 ເລີຍບໍ່? ບໍ່. ລວມ. ຫື? ລວມເລີຍແບບ ປີໜຶ່ງ? ບໍ່ເນາະ ຢູ່ບໍລິສັດຫັ້ນ 15 ຕອນນັ້ນບໍ່ມີຄ່າແສນ. ຂອງນ້ອງເດີນ 5 ລ້ານ. ນ້ອງເດີນອີກ 5 ລ້ານ ບໍ່ມີ ແລ້ວນ້ອງເປົາ 5 ແສນ ແລ້ວກະ ນ້ອງເປົາ. ໂດຍ ແລ້ວກະພີ່ສາວເຮືອນຫຼັງສີແດງອີກ ເພິ່ນໄປຢືມຕໍ່ 4 ລ້ານ. ແຕ່ນຳນ້ອງໆ ຫັ້ນບໍ່ມີຜູ້ເຊັນ? ບໍ່. ມີແຕ່ຕົວນັ້ນ ສີທີ່ 5 ລ້ານ 5 ແສນ. ເອົາຢືມມັນ 5 ລ້ານ ຢືມບັດເຮົາສົ່ງຄືນຫັ້ນ 7 ລ້ານ. 7 ລ້ານ ເປີເຊັນຕໍ່ປີບໍ່? ໂດຍ. ຕໍ່ປີໜຶ່ງຈະຢືມ 5 ລ້ານບໍ່? ນຳເພິ່ນບໍ່? ໂດຍ. ເປັນ 7 ລ້ານ. ນ້ອງເດີນ ກໍໄປໃຊ້ໂຕບ່ອນມີເປີເຊັນກ່ອນເນາະ ຖ້າໄດ້ແມ່ນບໍ່? ໂດຍ. ໂຕໃດມີເປີເຊັນເອົາໄປໃຊ້ກ່ອນ. ໂຕບໍ່ມີເປີເຊັນນັ້ນກະ ບ້ານເຮົາກະໃຫ້ຢູ່ຫັ້ນນະ ຖ້າທົດແທນຫັ້ນແຫຼະ ເພິ່ນໃຫ້ເຮົາຢືມ. ແລ່ນໃນນີ້ມັນກະຊິ ເຮົາໃຊ້ເງິນເອງເດ້ພີ່ນ້ອງເນາະ. ຖ້າເຮົາໄປນຳບໍລິສັດນີ້ຊິໃຊ້ນຳນັ້ນເນາະ ນຳບໍລິສັດເລີຍ ເຈົ້າບໍ່? ໂດຍ. MOU ຫຍັງນີ້ເຂົາຊິແລ່ນໃຫ້ໝົດ ແລ້ວເຂົາກໍຊິຕັດເງິນເຮົາຢູ່ໃນແຕ່ເດືອນ. ແນວນັ້ນແຫຼະ ເຮົາໄປນຳບໍລິສັດ ບໍ່? ຄ່າ MOU MOU ໃດ? MOU ແຕ່ລະງໍ 15 ລ້ານກໍ ຕອນນັ້ນ 15 ລ້ານ. ໂດຍ. ໂອ້ ຫຼາຍເດ້ຄະແນນນະ ຕິດໜີ້ແມ່ນບໍ່? ໂຕນີ້ກໍ 27 ໂຕນັ້ນກໍ 15 ແມ່ນບໍ່? ລວມກັບຕົວນັ້ນ 15 ເລີຍ. ໂອ້ ລວມເຂົ້າກັນ ເປັນ 27. ໂດຍ. MOU ຄະແນນຢູ່ ຄັນໂຕນັ້ນ 15 ລ້ານເນາະ ແຕ່ວ່ານຳຜູ້ເຈົ້າມີແຕ່ 10 ຍັງແຕ່ 12 ແມ່ນບໍ່? ໂດຍ. ເປັນໜີ້ 12 ແຕ່ວ່າ MOU ເຂົາຊິຕັດໃຫ້ຢູ່ແຫຼະ ຕອນນັ້ນບໍ່ເປັນຫຍັງ. ນ້ອງເດນພຸ້ນແຫຼະສູ້. ໂດຍ. 6 ເດືອນ ນ້ອງເດນສູ້ຕອນນັ້ນ. ແຕ່ໂຕນີ້ນີ້ເພິ່ນໄດ້ເງິນຕອນນັ້ນກໍມາໃຫ້ທາງນີ້ອີກ. ໂດຍ. ປີໜຶ່ງຈົບຢູ່ແລ້ວ. ມີກຳນົດ 2 ປີ. 2 ປີ. ໂດຍ. ເຂົາໃຫ້ບໍ່? ໂດຍ. ເປັນຈັ່ງໃດເນາະ ຈັກຊິວ່າແຫຼະ. ບໍ່ເຄີຍຕິດໜີ້ຄົນອື່ນ ແບບຄັ້ງແລກທີ່ເຮົາໄດ້ຕິດໜີ້ ແບບນອນບໍ່ຫຼັບ ກັງວົນໃຈແຮງຈັກແນວໃດ ແຮງຄັນຄິດຫຼາຍ ກິນເຂົ້າບໍ່ແຊບອີກ ແບບເຮົາບໍ່ເຄີຍຕິດໜີ້ໃຜ ກາຍມາເປັນຕິດໜີ້ຄົນອື່ນອີກ. ເອົ້າ ກໍຄວາມນັ້ນບໍ່ຕິແຫຼະ ຍ້ອນເຮົາຢາກມີ ຢາກຮັ່ງ ຢາກມີນຳໝູ່ແຫຼະ ພໍໄດ້ຢູ່ໄດ້ກິນແມ່ນບໍ່? ໂດຍ. ກໍສົ່ງນ້ອງ ແຕ່ເປັນຫຼັກກໍຄືນ້ອງນະ ເຈົ້າບໍ່? ໂດຍ. ເຈົ້ານີ້ແຫຼະ ກໍນ້ອງເດັ່ນໄປເປັນຫຼັກເປັນແຫຼ່ງ ເຈົ້າບໍ່? ໂດຍ. ບໍ່ກິນບໍ່ຢາກຫັ້ນນະ ບໍ່ຫຼິ້ນບໍ່ທ່ຽວ ເພິ່ນເຮັດງານ ເພິ່ນມາ ສົ່ງເງິນມາ ສົ່ງເງິນມາ. ໂດຍ. ກໍຢູ່ນັ້ນນັ້ນແຫຼະ ຖ້າເພິ່ນເປັນຫຼັກເປັນແຫຼ່ງ ຖ້າເພິ່ນກິນກໍຢ່າໄປແຫຼະ ເຮົາກໍບໍ່ຮູ້ແຫຼະ ອະນາຄົດເດ້ເນາະ. ເສຍໄປຊື່ແຫຼະແມ່ນບໍ່? ລົງທຶນໃຫ້ນ້ອງໃຫ້ນຸ່ງ. ເຮັດຫຍັງຕອນນັ້ນ? ກິນບໍ່? ເຮັດສັງ? ກິນບໍ່? ຊິແກງບໍ່? ບໍ່ ເຂົ້າດຽວເນາະ ໄປຫາ ໜໍ່ໄມ້ບໍ່ຂົມ ຈິ ບໍ່ໄດ້ແລ້ວ ໜໍ່ໄມ້ບໍ່ຂົມ ໄມ້ບົງຫວານ ຈ້ຳແຈ່ວກິນເລີຍ ບໍ່ນາ ໄດ້ແລ້ວ. ເອົາເມືອກິນ ເຈົ້າເອົາເມືອກິນ ໄດ້ແລ້ວ ຂອບໃຈຫຼາຍ. ໂອ້ ຄັກເນາະ ໜໍ່ໄມ້ບໍ່ຂົມ ໜໍ່ໄມ້ຫວານ ແຊບ ເຮົາກິນ ແຊບບໍ່? ໂດຍ ເຮົາກໍເຄີຍກິນ. ອ້າວ ເຈົ້າຢາກກໍໄປເກັບນີ້ ເຈົ້າບໍ່ໃຫ້ບໍ່? ໃຫ້. ເຈົ້າ ເຈົ້າໄປເກັບໂລດແຫຼະ ເປັນຈັ່ງໃດເນາະ ຜູ້ຊາຍຫຼືຜູ້ຍິງອັນນີ້? ຍິງ. ຜູ້ຍິງ ເບົາ ມື້ນີ້ໃສ່ຊຸດຄັກນະ ເປັນຈັ່ງໃດເນາະ. ຈັ່ງຊັ້ນແຫຼະ ທາງອ້າຍກັບກ່ອນເດີ. ໂດຍ ຂອບອົກຂອບໃຈຫຼາຍໆເດີນະບ່າວ ແລ້ວກໍອ້າຍເມກທີ່ມາຢ້ຽມມາຢາມນ້ອງເດີມ. ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ຊື້ນົມມາໃຫ້ນ້ອງເດີມ. ໂດຍ. ຂໍໃຫ້ນະບ່າວຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ສຸຂະພາບແຂງແຮງ ລ່ຳລວຍຕະຫຼອດປີຕະຫຼອດໄປ ສາທຸ. ສາທຸ ເປັນຈັ່ງໃດເນາະ. ເພາະວ່າ ຈັກຊິວ່າ ໄປເອົາໄວ້ໄປໂຮງໝໍ. ໂດຍ ຂອບອົກຂອບໃຈຫຼາຍໆເດີນະບ່າວ. ໂດຍ. ທາງອ້າຍກໍບໍ່ມີຄືກັນຫັ້ນແຫຼະ ແຕ່ອີ່ຕົນເນາະ. ເປັນຈັ່ງໃດ ເອົາໄວ້ຢ້ານຊື້ແນວບຳລຸງຫຍັງແຫຼະ ຍິນບໍ່? ໂດຍ. ເຮັດຈັ່ງໃດ ມີແຕ່ຜູ້ຍິງຢູ່ເນາະ ສອງຄົນ ເປັນພໍ່ເປັນແມ່ກໍບ່ອນດຽວນີ້ແຫຼະ ຊິມີໃຜ. ແມ່ນຢູ່ ຍາດຕິພີ່ນ້ອງກໍ ເຂົາກໍເບິ່ງຄອບຄົວເຂົາແຫຼະ ບໍ່ຕິໃຜແມ່ນບໍ່? ໂດຍ. ເຈົ້າກໍເບິ່ງແຍງກັນຫັ້ນແຫຼະ ສອງເອື້ອຍນ້ອງ ຢູ່ນຳກັນ ນັ້ນນະເດີ. ໂດຍ. ໂດຍ ຢູ່ດີມີແຮງ. ໂອ້ຍ ຊິນົບຢູ່ ເຈັບຢູ່ ພີ່ນ້ອງເອີຍເນາະ. ໄປ ເອົາ ພີ່ນ້ອງເອີຍເນາະ ບ່າວນົງກັບນ້ອງເມກກໍຊິເດີນທາງກັບກ່ອນເນາະ. ມີແຕ່ມາເບິ່ງນ້ອງເພິ່ນ ແລະ ອີ່ຕົນ ໂອ້ ມີແຕ່ຜູ້ຍິງຊ້ຳ ພີ່ນ້ອງເອີຍເນາະ. ບໍ່ມີໃຜ ນ້ອງເດັ່ນກໍໄປທຳງານເນາະ. ຜູ້ຍິງຍັງຍາກແດ່ແຫຼະ ເຈັບເປັນໄອ້ໜຸ່ມກາງຄືນ ຈັກໃຜຊິ ມີແຕ່ສອງຄົນພີ່ເນາະ. ດີແຕ່ວ່າເນາະ ລູກເພິ່ນນະ ເພິ່ນນັ້ນເນາະ ໃຫ້ທາງປ້າເພິ່ນເມືອເບິ່ງມາແຍງຫັ້ນນະ ຊ່ອຍໆກັນພີ່ເນາະ. ບ່າວນົງກະບໍ່ມີຫຍັງ. ໂອເຄພີ່ເນາະ ຄລິບນີ້ບ່າວນົງກະຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.